ຫານທ່ຽງມື້ນີ້ມີແກງລູກໄມ້ແຊບໆ ພີ່ນ້ອງເນາະ. ມາແກງລູກໄມ້ມື້ນີ້ ເຄື່ອງປຸງໃສ່ກັນກະມີເຫັດຫູໜູເນາະ ໝາກອຶ ພີ່ນ້ອງເນາະ. ຫຼັງຈາກເຮົາຕົ້ມນ້ຳຟົດແລ້ວກໍເອົາລູກໄມ້ລົງໃສ່ ຕົ້ມລູກໄມ້ກ່ອນໃຫ້ຈືດ ພີ່ນ້ອງເນາະ. ຫຼັງຈາກລູກໄມ້ຈືດແລ້ວກໍເອົາໝາກອຶລົງໄປ ຕົ້ມໝາກອຶໃຫ້ເປື່ອຍກ່ອນ ພີ່ນ້ອງ ກ່ອນຊິໃສ່ຢານາງ ຕົ້ມໝາກອຶໃຫ້ເປື່ອຍກ່ອນເນາະ. ຄັນເຮົາມີຂອງແຖມລົງໄປກະໃສ່ລົງໄປເນາະ. ເອົາ ອັນນີ້ກະຊິມີຂອງແຖມລົງໄປອີກ ຕົ້ມອີກເທື່ອໜຶ່ງ ມີຍອດມັນ ຍອດໝາກອຶເນາະ ຕົ້ມໃສ່ກັນ. ຕໍ່ມາກໍຮອດຂັ້ນຕອນໃສ່ຢານາງພີ່ນ້ອງ. ຫຼັງຈາກໃສ່ຢານາງແລ້ວກະລໍໃຫ້ຢານາງຈືດນະ ຕົ້ມໄປຊົ່ວໄລຍະໜຶ່ງ ຢານາງຈືດແລ້ວກະຈຶ່ງຄ່ອຍປຸງມາຮັບປະທານໄດ້ເລີຍພີ່ນ້ອງ. ເອົາ ແຊບໆ ອາຫານມື້ນີ້.